ເນາະ ຄືໂຕນີ້ ແອັບຢູມັນນີຈະເປັນບໍລິການທາງດ້ານການເງິນທາງມືຖື ຫຼືເອີ້ນອີກແບບໜຶ່ງກໍຄືກະເປົາເອເລັກໂທນິກເນາະ ເພື່ອໃຫ້ລູກຄ້າການໂອນເງິນ ຮັບເງິນ ແລ້ວກະຊຳລະຄ່າບໍລິການຕ່າງໆຊີ້ເນາະ ກະການຊຳລະຄ່າເຕີມຄ່າໂທ ຊຳລະຄ່າອິນເຕີເນັດບ້ານ ແລ້ວກະຊຳລະຄ່າປະກັນໄພ ຫຼືຊຳລະສິນເຊື່ອເນາະ ແລະແອັບຂອງພວກເຮົາຈະມີໜ້າຕາເປັນແບບນີ້. ໂດຍ ແມ່ນແລ້ວ ແຕ່ວ່າກ່ອນທີ່ເຮົາຈະສາມາດນຳໃຊ້ແອັບນີ້ໄດ້ ເຮົາກໍຕ້ອງລົງທະບຽນກັນກ່ອນ. ດຽວເຮົາຈະຍົກຕົວຢ່າງໃຫ້ເບິ່ງເນາະ ເວລາເຮົາກົດເບີໂທເຂົ້າໄປ ແລ້ວກໍກົດລົງທະບຽນເນາະ ຫຼັງຈາກນັ້ນທີ່ວ່າຕົກລົງ. ໂດຍ ແມ່ນແລ້ວ. ຕົວລົງທະບຽນນີ້ເຮົາອາດຈະຜ່ານເບີອື່ນສາມາດລົງໄດ້ຄືກັນ? ລົງໄດ້ຄືກັນເຈົ້າ. ເຄືອຂ່າຍອື່ນສາມາດລົງໄດ້? ອໍ ບໍ່ ເຄືອຂ່າຍອື່ນຫັ້ນນະ ຈະບໍ່ສາມາດລົງໄດ້ເນາະ ຈະເປັນຂອງໂຕນີ້ຫັ້ນ ຈະໃຊ້ສະເພາະຢູນິເທວ ຫຼືເບີລະເກົ້າ. ແມ່ນ ແລ້ວເວລາເຮົາເຂົ້າມາລົງທະບຽນແພັກເກັດແລ້ວເນາະ ຈະເປັນໜ້າຕາແບບນີ້ ຄືໂຕນີ້ແມ່ນຈະແມ່ນສາມາດເຕີມຄ່າໂທໄດ້ ແລ້ວຈະມີສ່ວນຫຼຸດຢູ່ 5 ເປີເຊັນ ຖ້າເປັນເບີລະເກົ້າ ຖ້າເປັນເບີເຄືອຂ່າຍອື່ນຈະຫຼຸດຢູ່ 3 ເປີເຊັນ. ໂດຍ ແລ້ວເວລາເຮົາເຂົ້າໄປເນາະ ໜ້າຕາມັນຈະເປັນຈັ່ງຊີ້ ຖ້າເຮົາຕ້ອງການເຕີມໃຫ້ໝາຍເລກອື່ນ ເຮົາກໍຕ້ອງລຶບເບີໂທເຮົາອອກກ່ອນ ແລ້ວຫຼັງຈາກນັ້ນເຮົາກໍກົດເບີໂທໃສ່ໃໝ່ ແລ້ວຕາມດ້ວຍຈຳນວນເງິນ ແລ້ວຫຼັງຈາກນັ້ນກໍກົດບັນທຶກການຊຳລະ. ກໍຄືໂຕນີ້ເນາະ ແຕ່ວ່າເຮົາຢາກເອົາເງິນເຂົ້າ ຕ້ອງໄປເອົາເຂົ້າຢູ່ໃສ? ໂດຍສຳລັບການເອົາເງິນເຂົ້າເນາະ ເຮົາສາມາດເອົາເຂົ້ານຳຕາມຮ້ານຕົວແທນທີ່ມີປ້າຍຢູມັນນີຂອງພວກເຮົາ ຫຼືປ່ອງບໍລິການຂອງພວກເຮົາ ແລະອີກອັນໜຶ່ງກໍຄືພະນັກງານຂອງພວກເຮົາເນາະ ທີ່ວ່າລົງຕາມຮ້ານຈຸດຂາຍຕ່າງໆ ຖ້າວ່າພົບເຫັນກໍສາມາດເອົາເຂົ້ານຳເຂົາເຈົ້າໄດ້. ສາມາດໄດ້ເນາະ ແຕ່ວ່າໂຕນີ້ມັນລິງກັບບັນຊີທະນາຄານອື່ນໄດ້ບໍ່? ໂດຍເຮົານັ້ນ ເຮົາຈະມີລິງເນາະ ລິງອັນຢູ່ສີ່ທະນາຄານ ກໍຄືທະນາຄານການຄ້າລາວຫວຽດ ແລ້ວກໍມາລຸຫັນ ແລ້ວກໍເຈດີບີ. ໂດຍ ກໍຖືວ່າສະບາຍເດ້ເນາະ ສາມາດລິງບັນຊີທະນາຄານໄດ້. ໂດຍ ແມ່ນແລ້ວ. ຊຳລະໜີ້ກໍໄດ້ທີ່ເປັນທີ່ສຸດ. ໂດຍ ແມ່ນ ຖ້າໃນກໍລະນີທີ່ວ່າເຮົາຕ້ອງການຊຳລະຄ່າອາຫານບໍ່ຕ່າງໆ ທີ່ວ່າເວລາເຮົາໄປກິນອາຫານຕາມຮ້ານທີ່ວ່າຕ້ອງມີໂລໂກ້ໂກຢູມັນນີເນາະ ກະເຮົາພຽງແຕ່ເຂົ້າໄປກົດທີ່ສະແກນຄິວອາເນາະ ແລ້ວເຮົາກໍພຽງແຕ່ເຂົ້າໂຕນີ້ ສະແກນຄິວອາ. ໂດຍ ແມ່ນ ຖ້າວ່າຮ້ານໃດເນາະ ທີ່ມີສັນຍະລັກຂອງຄິວອາໂຄດຂອງພວກເຮົາ ເຮົາກໍຈະສະແກນໂຕນີ້ເຂົ້າໄປເລີຍ. ແລ້ວໃນກໍລະນີທີ່ວ່າຖ້າຮ້ານເຮົາເນາະ ທາງຮ້ານເຮົາຕັ້ງຄິວອາ ຕ້ອງການຕັ້ງຄິວອາ ເຮົາກໍຕ້ອງກົດເຂົ້າຄິວອາຈັ່ງຊີ້ ແລ້ວມັນຈະມີເປັນປ້າຍແບບນີ້ມາໃຫ້. ຄິວອາໃຫ້ເລີຍເນາະ. ແມ່ນ ຄິວອາມາໃຫ້ ແລ້ວພຽງແຕ່ວ່າລູກຄ້າກໍມາສະແກນ ແລ້ວກໍຊຳລະເງິນ ໂດຍລະບຸຕາມຈຳນວນເງິນໃສ່ເນາະ. ໃນກໍລະນີທີສອງກໍຄື ສົມມຸດວ່າເວລານີ້ເຮົາມາແລ້ວ ມີຄິວອາແລ້ວເນາະ ເຮົາສາມາດລະບຸຈຳນວນເງິນໃຫ້ລູກຄ້າໄດ້ເລີຍວ່າ ລູກຄ້າຕ້ອງຊຳລະເງິນໃຫ້ເຮົາເທົ່າໃດ ແລ້ວຫຼັງຈາກນັ້ນຈຶ່ງໃຫ້ລູກຄ້າສະແກນຄິວອາຂອງເຮົາກໍໄດ້ອີກແບບ. ຖ້າໃນກໍລະນີທີ່ວ່າປ້າຍເຮົາຊອກ ປ້າຍເຮົາມັນລອກບໍ່ອີ່ຫຍັງຫັ້ນນະ. ໂດຍ ແລ້ວຫຼັງຈາກນັ້ນເນາະ ກໍສາມາດຊຳລະຄ່າປະກັນໄພ ຄືປະກັນໄພລາວຫວຽດໄດ້ເນາະ ຈະມີສ່ວນຫຼຸດຢູ່ 30 ເປີເຊັນ ຖ້າເປັນ ໂດຍ ແມ່ນ ຖ້າເປັນອິນເຕີເນັດເນາະ ເອັຟທີທີເອັຊຂອງພວກເຮົາມີສ່ວນຫຼຸດໃຫ້ຢູ່ 2 ເປີເຊັນ. ໂດຍ ແລ້ວກໍສາມາດຊື້ຫວຍໂຊກໄຊໄດ້ ແລ້ວກໍຫຼຸດເຖິງ 5 ເປີເຊັນຄືກັນ. ພໍດີເລີຍ ພໍດີມັກຊື້ເລກແດ່. ເດ້ ລອງເບິ່ງເດີ ລອງຕິດຕັ້ງເບິ່ງ. ໄດ້ ໄດ້ ຊິລອງຊຳລະເບິ່ງເນາະ. ໂດຍ ອັນນີ້ກໍຊຳລະສິນເຊື່ອໄດ້ເນາະ ໂຕນີ້. ສິນເຊື່ອນີ້ເຮົາຊຳລະຂອງບໍລິສັດຫຍັງເລີຍ? ມີອີອອນເນາະເຈົ້າ ມີອີອອນ ແລ້ວກະອີ່ຫຍັງເກາະ ເວລຄັມ. ໂດຍ ມີສອງອັນເນາະ. ໂດຍ ແມ່ນແລ້ວ. ຈະມີແຕ່ແບບຊຳລະສິນເຊື່ອເປັນລົດເປັນຫຍັງເນາະ. ແມ່ນ ແຕ່ວ່າຊຳລະເງິນກູ້ຍັງບໍ່ທັນມີເທື່ອ. ຍັງເທື່ອ ຍັງບໍ່ທັນມີເທື່ອ. ນີ້ກະໜ້າສົນໃຈເນາະ ດຽວຈະລອງໂຫຼດມາຕິດຕັ້ງເບິ່ງເນາະ ເພາະວ່າພໍດີໃຊ້ເບີລະເກົ້າພໍດີເລີຍ. ໂອ້ ໂດຍ ກໍມີແຕ່ວ່າຄັນວ່າສົນໃຈເນາະ ໃນການຕິດຕັ້ງໂຕນີ້ ກໍມີແຕ່ວ່າເຮົາຊິລົງທະບຽນໃຫ້ເລີຍ ແລ້ວຫຼັງຈາກນັ້ນເນາະ ເຮົາກໍຈະຕິດຕັ້ງຄິວອາໂຄດໃຫ້ທາງຮ້ານເລີຍ. ໂດຍ ໄດ້ ໄດ້. ແລ້ວມີແຕ່ວ່າເວລາລູກຄ້າມາເນາະ ຖ້າເຂົາເຈົ້າເຫັນປ້າຍສັນຍະລັກຂອງຢູມັນນີ ເຂົາເຈົ້າກໍຈະເຂົ້າຮ້ານເຮົາເພື່ອຊຳລະຫຍັງຈຳໜ່າຍ. ອັນໃນກໍລະນີທີ່ແບບວ່າເຂົາເຈົ້າມາໃຊ້ບໍລິການ ໂດຍ ໂຕນີ້ເວລາມັນຖອນເງິນ ຕ້ອງຖອນທີ່ໃສ? ໂອ້ ໂຕຖອນເງິນນີ້ເນາະ ເຮົາສາມາດຖອນຢູ່ຮ້ານຕົວແທນທີ່ມີສັນຍະລັກຂອງຢູມັນນີ ຫຼືປ່ອງບໍລິການຂອງພວກເຮົາ. ໂດຍ ແລະອີກຢ່າງໜຶ່ງ ເພື່ອບໍ່ເປັນການເສຍເວລາທີ່ວ່າເຮົາຊິໄປຖອນເນາະ ເຮົາກໍສາມາດໂອນໄປຫາທະນາຄານໄດ້. ສາມາດໂອນໄດ້. ແມ່ນ ສາມາດໂອນໄດ້ ເພາະວ່າເຮົາບໍ່ຢາກເສຍເວລາເຂົ້າໄປ ບໍ່ສະດວກ ເຮົາກໍສາມາດໂອນໄປຫາທະນາຄານໄດ້ເລີຍ ມີຢູ່ສີ່ທະນາຄານ. ໂດຍ ທະນາຄານອັນການຄ້າລາວຫວຽດ ມາລຸຫັນ JDB. ໂດຍ ແອັບໂຕນີ້ເຮົາສາມາດໂອນໄດ້ຊ່ອງທີ່ໂອນໄດ້. ໂອ້ ຄັ້ງໜຶ່ງ 10 ລ້ານເນາະ ແຕ່ວ່າວົງເງິນພາຍໃນມື້ຫັ້ນແມ່ນສູງສຸດໜ້າຈະ 25 ລ້ານ. ໂດຍ ແລ້ວກະເງິນທີ່ຢູ່ໃນແອັບໂຕນີ້ເຮົາອັນສາມາດເອົາໄວ້ສູງສຸດໄດ້ 45 ລ້ານ. 45 ລ້ານ ກໍໂອເຄຢູ່ເດ້ເນາະ. ໂດຍ ກໍມີແຕ່ວ່າຄັນໃນກໍລະນີທີ່ວ່າບໍ່ຢາກຖອນເນາະ ແລ້ວເຮົາກໍສາມາດເປັນຊຳລະອີ່ຫຍັງກໍໄດ້ໃຫ້ເງິນເຮົາໄດ້ໝູນວຽນໃນຕົວວົງເງິນຂອງເຮົານີ້. ໂດຍ ໂອເຄ ກໍມີແຕ່ວ່າຖ້າມື້ໃດຄັນບໍ່ໄດ້ໄປທະນາຄານກໍຄືໄດ້ໄປຖອນເອົາຢູ່ສາຂາເນາະ. ໂດຍ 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 ກ່ອນທີ່ຈະໄປຕໍ່ໄປເນາະ. ໂດຍ ເພາະວ່າກໍງານກັບທະນາຄານຈະໄກກັນເດ້. ອໍ ບາງທີເຮົາຄ້າຂາຍເນາະ ມັນເປັນວົງເງິນ ເຮົາຢາກໃຊ້ເງິນ ຢາກເອົາເງິນໃຊ້ເງິນສົດຕະຫຼອດ. ໂດຍ ກ່ອນເນາະ ດຽວຊິຂໍຕິດຕັ້ງໃຫ້ເລີຍ ຂໍບັດປະຈຳຕົວແດ່. ດຽວເຮົາຈະລົງທະບຽນໃຫ້ເນາະ ແຕ່ວ່າເບີຂອງເຮົາໄດ້ລົງທະບຽນສາມເກັບແລ້ວບໍ່? ລົງທະບຽນໝາຍເລກ ຂຶ້ນໝາຍເລກຂອງກະຊວງ. ລົງທະບຽນແລ້ວ. ອໍ ໂດຍ ໂອເຄ ງ່າຍໆເນາະ ມີແຕ່ວ່າຈະດາວໂຫຼດອັນນະ